ດເດີແມ່ ລູກຄືປີນີ້ຄືຊິບໍ່ໄດ້ກັບບ້ານອີກລະ ເພາະວ່າລູກຫາເງິນຍັງບໍ່ໄດ້ເນາະ ເພາະວ່າຕອນນີ້ຫັ້ນ ເຄື່ອງກະຕີກັບ ເງິນກະເບິດອີກແລ້ວ. ລູກກໍຄິດວ່າຊີວິດຫັ້ນຊິດີຂຶ້ນເນາະ ແຕ່ວ່າມັນກໍຍັງບໍ່ດີຂຶ້ນເນາະ. ລູກກໍຖ້າມື້ທີ່ມີເງິນມີຄຳແລ້ວຊິກັບຫາພໍ່ແມ່ເນາະ ແຕ່ວ່າມັນບໍ່ໄດ້ຕາມທີ່ເຮົາຄິດ. ລູກກໍບໍ່ຮູ້ຊິເຮັດແນວໃດເນາະ. ຂາຍເຄື່ອງກໍບໍ່ໄດ້ ເຮັດວຽກກໍເມື່ອຍ. ຕອນນີ້ຍັງບໍ່ໄດ້ໄປເອົາອີກເນາະ ເຄື່ອງຢູ່ດຸສິດ ຫາກໍມາຮອດ ເຄື່ອງອັນນີ້ກະມາຮອດມື້ວານເນາະ ກໍຍັງມີເຄື່ອງຕີກັບອີກສີ່ຫ້າບິນຢູ່ແຫຼະ ຕອນນີ້ກະຍັງບໍ່ທັນຮອດ. ທຸກຄົນຝາກອຸດໜູນແດ່ເດີ ເຖິງຈະບໍ່ຊື້ນຳຂ້ອຍກະຢ່າເນາະ ຂ້ອຍຝາກເປັນກຳລັງໃຈຂ້ອຍເດີ ຂ້ອຍກະບໍ່ຮູ້ຊິຕໍ່ໄປຊິເປັນແນວໃດເນາະ ຊີວິດກະແຮ່ງຕົກອັບກວ່າເກົ່າອີກ.